ຕອນນີ້ເຮົາມາຮອດເມືອງພາລານະສີ. ເມືອງພາລານະສີ ອາຈານເພິ່ນກໍເລົ່າໃຫ້ຟັງແລ້ວເມື່ອກີ້ນີ້ ເພິ່ນວ່າບ່ອນເມືອງພາລານະສີນີ້ ບ່ອນອົງສົມເດັດສຳມາສຳພຸດທະເຈົ້າໄດ້ເຜີຍແຜ່ຫຼັກທຳຄຳສອນ ເປັນທຳມະຈັກ ເປັນບົດແລກ ຄືເຮົາສວດເມື່ອກີ້ນີ້ລະ ເອວະເມສຸຕັງ ເອກະສະມະຍັງ ພະຄະວາ ພາລານະສີຍັງ ວິຫາລະຕິ ອິສິປະຕະເນ ມິຄະທາເຍ. ໃນສະໄໝໜຶ່ງ ຂ້າພະເຈົ້າພະອານົນເຖລະໄດ້ຟັງແລ້ວຊຶ່ງບົດທຳມະເທສະໜາ ທຳມະຈັກກັບປະວັດຕະນະສູດ ຢູ່ທີ່ປ່າອິສິປະຕະນະ. ເພິ່ນກໍໄດ້ສະແດງທຳກ່ຽວກັບອະລິຍະສັດສີ່, ກ່ຽວກັບຫົນທາງແຫ່ງພົ້ນທຸກ, ກ່ຽວກັບທຸກ ສະມຸໄທ ນິໂລດ ມັກ, ເດີນທາງສາຍກາງ ມັດຊິມາປະຕິປະທາ. ຖ້າເວົ້າຫຍໍ້ໆ ຫົວໃຈກໍຄືກ່ຽວກັບຄວາມທຸກນີ້ລະ ອອກຕົນຍາດໂຍມ. ພະພຸດທະເຈົ້າ ຫຼັງຈາກທີ່ເພິ່ນຕັດສະຮູ້ເສັດຮຽບຮ້ອຍຢູ່ຕົ້ນສີມະຫາໂພ ເພິ່ນກໍມາໂປດປັນຈະວັກຄີທັງຫ້າ. ເພິ່ນກໍວ່າ ໂອ້ ຊິໄປໂປດໃຜນໍ? ເບິ່ງດູ ກວດເບິ່ງດູ ອາຈານທັງສອງກໍສິ້ນພະຊົນແລ້ວ ຫຼືວ່າຕາຍ ຫຼືວ່າມໍລະນະພາບແລ້ວ ກໍຍັງເຫຼືອແຕ່ປັນຈະວັກຄີທັງຫ້ານີ້ລະ. ຖ້າໃນເມື່ອຊິໄປສອນຈະວັກຄີທັງຫ້າ ກໍຈັກຊິເຮັດຈັ່ງໃດ? ເພາະວ່າຫຍັງ? ເພາະວ່າປັນຈະວັກຄີທັງຫ້ານີ້ໜີເຮົາແລ້ວ. ກໍເລີຍເຂົ້າສະມາທິພາວະນາເບິ່ງວ່າ ໂອ້ ປັນຈະວັກຄີນີ້ຢູ່ທາງໃດ? ພໍເຂົ້າສະມາທິເສັດຮຽບຮ້ອຍ ໂອ້ ຢູ່ພຸ້ນ ເມືອງພາລານະສີພຸ້ນ ຢູ່ປ່າອິສິປະຕະນະພຸ້ນ. ເພິ່ນກໍຍ່າງມາເພື່ອຊິມາໂປດ. ພໍຍ່າງມາປຶບ ປັນຈະວັກຄີທັງຫ້າໄດ້ເຫັນ ມີອັນຍາ, ກົນທັນຍະ, ວັບປະ, ພັດທິຍະ, ມະຫານາມະ, ອັດສະຊິ ຫ້າພະອົງນີ້ບໍ່ສັດທາ. ໂອ້ຍ ຊິສັດທາເຮັດຫຍັງ? ມື້ວານ ມື້ຊືນ ມື້ກ່ອນຫັ້ນຍັງກິນເຂົ້າຢູ່. ຍັງກິນເຂົ້າ ບໍ່ປະຕິບັດຕາມແນວທາງພວກເຮົາ ເຮົາບໍ່ສັດທາ. ໃນເມື່ອບໍ່ສັດທາກໍປູອາສະນະໄວ້ຊື່ໆເດີ ບໍ່ຕ້ອງຕ້ອນຮັບ. ພໍປູອາສະນະໄວ້ເສັດຮຽບຮ້ອຍ ພະພຸດທະເຈົ້າເພິ່ນກໍມາ. ພວກເພິ່ນກໍເຮັດທຳທ່າຕາກຜ້າຕາກແພ ທຳທ່າຫາຟືນຫາໄຟນັ້ນແຫຼະ ບໍ່ສົນນັ້ນແຫຼະ. ບັດນີ້ພະພຸດທະເຈົ້າເພິ່ນກໍເລີຍບອກວ່າ ໂອ້ ດູກ່ອນ ອັນຍາກົນທັນຍະ ມາ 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 ເຮົາຊິສະແດງທຳໃຫ້ຟັງ. ອັນຍາກົນທັນຍະກໍເຮັດຫູປຶ້ງ ບໍ່ສົນລະ ຊື່ໆຢູ່. ພັດທິຍະ ມະຫານາມະ ອັດສະຊິ ມາ ມາ ເຮົາຊິສະແດງທຳໃຫ້ຟັງ. ຕ່າງຄົນກໍຕ່າງເສີຍ. ບັດນີ້ພະພຸດທະເຈົ້າເພິ່ນກໍວ່າ ເລີ່ມແລ້ວ ໂອ້ ເຫັນສັງເກດພວກນີ້ບໍ່ໃສ່ໃຈ. ເພິ່ນກໍເລີຍວ່າ ໂອ້ ເຮົານີ້ນະໄດ້ຕັດສະຮູ້ລະໃດ ເຮົານີ້ນະໄດ້ຕັດສະຮູ້ເປັນອົງສົມເດັດສຳມາສຳພຸດທະເຈົ້າແລ້ວ. ພວກເຈົ້າຊິຟັງບໍ່ທຳມະ? ອ້າວ ກໍຍັງຊື່ໆຢູ່. ໂອ້ ບໍ່ໄດ້. ເພິ່ນກໍຢ້ຳອີກ. ນີ້ລະ ທີ່ມາຂອງວ່າ ຕຸຕິຍຳປິ ສະຕິເລີ່ມມາ ຕະຕິຍຳປິ ຄັ້ງທີໜຶ່ງ ຄັ້ງທີສອງ. ຫຼັງຈາກນັ້ນພະພຸດທະເຈົ້າເພິ່ນກໍຕັດທຳມະເທສະໜາໃຫ້ຟັງ. ອັນຍາກົນທັນຍະນີ້ບັນລຸເລີຍ ບັນລຸເປັນໂສດາບັນ. ເວົ້າເລື່ອງທຸກ ສະມຸໄທ ນິໂລດ ມັກ ເວົ້າເລື່ອງຄວາມທຸກນີ້ແຫຼະ ເວົ້າເລື່ອງຫົນທາງສາຍກາງ. ຫຼັງຈາກທີ່ບັນລຸທຳປຶບ ອັນຍາກົນທັນຍະບັນລຸເປັນໂສດາບັນ ກໍໄປຕັດພະທຳມະເທສະໜາທີ່ບ່ອນອາຈານເພິ່ນໃຫ້ເຮົາເບິ່ງເມື່ອກີ້ນີ້ແຫຼະ. ພໍຕັດພະທຳມະເທສະໜາເສັດຮຽບຮ້ອຍ ກໍບັນລຸເປັນພະອະລະຫັນໝົດທຸກອົງ. ພໍບັນລຸເປັນພະອະລະຫັນແລ້ວ ເຫັນບໍ່ ອາຈານເພິ່ນເລົ່າເມື່ອກີ້ນີ້ວ່າມີຍັດສະກຸນລະບຸດ ເປັນລູກຂອງເສດຖີ ເປັນລູກຂອງເສດຖີ ເປັນລູກຂອງຄົນມີເງິນ ເປັນລູກຂອງຄົນລ່ຳລວຍ. ມີນາງສະໜົມກຳນັນນີ້ເປັນຮ້ອຍເປັນພັນເປັນໝື່ນ ອ້ອມຂ້າງອ້ອມແອວ. ມີປາສາດສາມລະດູຄືກັບພະພຸດທະເຈົ້າ. ຫຼັງຈາກນັ້ນ ຍັດສະກຸນລະບຸດ ກະໄດ້ອີ່ມໜຳສຳລານ ເຕັ້ນຟ້ອນເຕັ້ນລຳກັບນາງສະໜົມກຳນັນ ເຮັດຢູ່ໃນນັ້ນເປັນ 10 ປີ. ບາດນີ້ຍັດສະກຸນລະບຸດກໍເຫັນວ່າ ໂອ້ ຊິໃຫ້ເຮົາເຮັດຈັ່ງຊີ້ຕະຫຼອດຕະຫຼອດກໍບໍ່ໄຫວຕິບໍ ເລີ່ມເບື່ອເລີ່ມໜ່າຍໃນນາງກຳນັນສະໜົມ ເລີ່ມເບື່ອເລີ່ມໜ່າຍໃນຊັບສິນສົມບັດທີ່ຕົວເອງມີ. ນີ້ລະຜູ້ມີທຳ ກໍເລີຍຍ່າງເພີ້ຍ່າງຝັນ ຍ່າງມາ ກະບົ່ນໃນໃຈ ທີ່ນີ້ວຸ່ນວາຍເນາະ ທີ່ນີ້ສັບສົນເນາະ ທີ່ນີ້ວຸ່ນວາຍ ທີ່ນີ້ສັບສົນ ທີ່ນີ້ວຸ່ນວາຍ ທີ່ນີ້ສັບສົນ ທີ່ນີ້ວຸ່ນວາຍ ທີ່ນີ້ສັບສົນ. ຍ່າງເພີ້ຍ່າງຝັນມາ ພະພຸດທະອົງ ພະພຸດທະເຈົ້າເພິ່ນເດີນຈົງກົມຢູ່ ເພິ່ນໄດ້ຍິນ ເພິ່ນກໍວ່າ ທີ່ນີ້ບໍ່ວຸ່ນວາຍ ທີ່ນີ້ບໍ່ສັບສົນ ທີ່ນີ້ບໍ່ວຸ່ນວາຍ ທີ່ນີ້ບໍ່ສັບສົນ. ເຈົ້າມາພີ້ ເຈົ້າມາພີ້ ຂ້ອຍຊິສະແດງທຳໃຫ້ຟັງ. ພະພຸດທະເຈົ້າເພິ່ນກໍເລີຍໄດ້ສະແດງທຳ ທຳມະເທສະໜາ ບຸບພິກ ອະນຸບຸບພິກກະຖາ ສະແດງທຳປຶບ ອັນຍາໂກນທະຍະບັນລຸເປັນໂສດາບັນ. ສ່ວນທັງລູກທັງເມຍ ທັງພໍ່ທັງແມ່ ໂອ້ຍ ພໍ່ແມ່ກັບເມຍນີ້ກະຮ້ອງໄຫ້ ໂອ້ຍ ລູກຊາຍກູໄປທາງໃດ? ຜູ້ເປັນເມຍເນາະ ອອກໃຫ້ໄປຕາມຫາເດີ ຜູ້ເປັນພໍ່ກໍອອກໄປມາຕາມຫາ ອອກມາຕາມຫາປຶບ ເຈົ້າໄປທາງພຸ້ນ ຂ້ອຍໄປທາງພີ້. ຜູ້ເປັນພໍ່ຍ່າງມາເຫັນລອງເທົ້າ ເຫັນເກີບ ອາຈານເພິ່ນວ່າບໍ່ແມ່ນເກີບໃດ ເພິ່ນວ່າເກີບ ເພາະວ່າຫຍັງ? ເກີບກໍຄືຂອງເຮົານີ້ແຫຼະ ເກີບໜັງ ເກີບອີແຕະ ເກີບຊຸບ ເກີບທຳມະດາ ອັນນີ້ເກີບທອງຄຳ. ພໍເຫັນເກີບທອງຄຳປຶບ ໂອ້ ຈື່ໄດ້ ລອງເທົ້າລູກຊາຍຂ້ອຍຕົວນີ້ນະ. ກໍເລີຍຖາມພະພຸດທະເຈົ້າ ຂ້າແຕ່ທ່ານຜູ້ຈະເລີນ ນັກບວດ ສະມະນະ ເຫັນລູກຊາຍຂ້ອຍບໍ່? ພະພຸດທະເຈົ້າເພິ່ນຖ້າວ່າຊິຕອບເຫັນ ກໍພັດຈັ່ງ ອັນຍັດສະນີ້ກໍພັດຈັ່ງບໍ່ບັນລຸທຳ ກໍເລີຍວ່າ ໂອ້ຍ ລູກເຈົ້າຫາບໍ່ມີບັນຫາດອກ ເອົາມາຟັງທຳກ່ອນ. ຖ້າເຈົ້າຟັງທຳປຶບນີ້ ເຈົ້າຊິເຫັນລູກຊາຍເຈົ້າປັບ. ພະພຸດທະເຈົ້າເພິ່ນກໍເລີຍຕັດພະທຳມະເທສະໜາ ອະນຸບຸບພິກກະຖາ ວ່າດ້ວຍທານ ສິນ ພາວະນານີ້ ໃຫ້ພໍ່ຍັດສະກຸນລະບຸດນີ້ບັນລຸທຳເລີຍ. ອັນນີ້ກໍໄດ້ ຍັດສະກຸນລະບຸດກໍບັນລຸເປັນພະອະລະຫັນຄາທີ່ເສັດຮຽບຮ້ອຍ ກໍເຫັນກັນ. ໂອ້ຍ ເມືອ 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 ເມືອເຮືອນ ພໍ່ນີ້ກັບແມ່ນີ້ກິນບໍ່ໄດ້ນອນບໍ່ຫຼັບ ໂດຍສະເພາະແມ່ເຈົ້ານີ້ ມັນໄຫ້ມັນຮ້ອງຢູ່ເຮືອນພຸ້ນເນາະ. ໄປ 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 ໄປ. ພະພຸດທະອົງກໍເລີຍບອກວ່າ ໂອ້ ດູກ່ອນຄະຫະມະຫາເສດຖີ ລູກຊາຍຂອງເຈົ້ານີ້ນະ ຕອນນີ້ບັນລຸທຳລະໃດ ຊິເມືອຊື່ໆກໍບໍ່ຄືບໍ ຊິເຮັດຈັ່ງໃດລະ? ຜູ້ເປັນເສດຖີກໍຖາມ ເອົາຈັ່ງຊີ້ຊະ ໃຫ້ບວດ. ໃຫ້ບວດຈັ່ງໃດ ຫາກໍແຕ່ງງານນີ້ຫວາ ຊິຖາມລູກຖາມເມຍເຂົາກ່ອນບໍ? ບໍ່ ບໍ່ໄດ້. ລູກຊາຍຂອງເຈົ້ານີ້ບັນລຸເປັນພະອະລະຫັນແລ້ວ ຖ້າໄປຄອງເຮືອນເປັນຄະລືຫັດ ເກີນ 7 ມື້ກໍຊິໄດ້ມໍລະນະພາບ ສິ້ນພະຊົນຕາຍ. ເອົາ ພໍ່ໄດ້ຟັງນັ້ນກໍໃຜຊິຢາກໃຫ້ລູກຕາຍເນາະ ເອົາໃຫ້ບວດຊະ ກໍໃຫ້ຢູ່. ເສັດຮຽບຮ້ອຍ ກໍເລີຍນິມົນພະຍັດສະກັບພະພຸດທະເຈົ້ານີ້ໄປສັນເພນຢູ່ເຮືອນ. ພໍໄປສັນເພນປຶບ ພະພຸດທະເຈົ້າເພິ່ນກໍສະແດງທຳມະເທສະໜາໃຫ້ສາມຄົນນີ້ ກໍຄືພໍ່ແມ່ ແລະກໍເມຍນີ້. ນີ້ແຫຼະ ອຸບາສົກອຸບາສິກາຄົນແລກທາງພະພຸດທະສາສະໜາ ກໍຄືຄອບຄົວຂອງຍັດສະກຸນລະບຸດນີ້ແຫຼະ ພໍ່ແມ່ນີ້ແຫຼະ ກັບເມຍນີ້ແຫຼະ. ຫຼັງຈາກນັ້ນກໍຖືໄຕສະລະນະຄົມມາ. ຫຼັງຈາກນັ້ນ ພໍ່ຍັດສະນີ້ບັນລຸແລ້ວ ທຳເປັນພະແລ້ວ ພະອະລະຫັນເສັດຮຽບຮ້ອຍ ໝູ່ທັງໝົດທັງມວນ 56 ຄົນນີ້ກໍ ປາໂຕ ຂະໜາດຍັດສະກຸນລະບຸດມັນລວຍກວ່າເຮົາເປັນ 10 ເທົ່າ 20 ເທົ່າ ມັນມີກວ່າເຮົາ ມັນຍັງໄປບວດ ມັນມີຫຍັງດີແທ້? ເບິ່ງ ກູຊິໄປເບິ່ງ ໄປຈອບໄປແອບ. ມາທີແລກໆກໍມາແອບມາຈອບເບິ່ງໃດ໋ ມາມູບໆຄານໆຕາມປ່ານີ້ແຫຼະ ມາມູບຄານໆຢູ່ແຖວນີ້ວ່າ ໂອ້ຍ ເບິ່ງດູ ມັນເຮັດຫຍັງ ແຕ່ລະມື້ມັນເຮັດຫຍັງ? ຍັດສະນີ້ກໍຕື່ນຂຶ້ນມາກໍໄປບິນທະບາດ ເດີນຈົງກົມ ນັ່ງສະມາທິພາວະນາ ຟັງຄຳສອນພະພຸດທະເຈົ້າ. ພວກນັ້ນໄດ້ເຫັນຄວາມ ອາການສະຫງົບ ມັນກໍ ສັດທາ ພໍສັດທາປຶບ ກໍບວດແລ້ວ 56 ຄົນນີ້ ພໍບວດປຶບ ກໍບັນລຸທຳເປັນພະອະລະຫັນ ໄດ້ໄປສະແດງທຳຕາມທີ່ພະພຸດທະອົງເພິ່ນໄດ້ແນະນຳໄປທາງນັ້ນທາງນີ້ ບໍ່ໃຫ້ໄປນຳກັນເດີ ຕ່າງຄົນຕ່າງໄປ ໄປສະແດງທຳ. ນີ້ລະທີ່ມາຂອງບ່ອນເມືອງພາລານະສີ ທີ່ພະພຸດທະອົງໄດ້ມາສະແດງທຳມະຈັກກັບປະວັດຕະນະສູດ ແລະກະຍັງມີພະສູດຫຼາຍໆພະສູດທີ່ເພິ່ນໄດ້ສະແດງທຳ.